ະບາຍດີນ້ອງນັກຮຽນເນາະ, ມື້ນີ້ເຮົາມາຮຽນວິຊາພາສາລາວພາກຫັດແຕ່ງ, ຮຽນຕໍ່ກັບຄລິບອາທິດກ່ອນນັ້ນເນາະ, ກໍຄືແມ່ນອາຈານຮຽນກ່ຽວກັບບົດພັນລະນາຄົນ. ອາຈານໃຫ້ພາກທິດສະດີກໍຄືແມ່ນຮູບແບບການພັນລະນາເນາະ, ພັນລະນາຄົນ. ສອງ ໂຄງຮ່າງບົດພັນລະນາຮູບຮ່າງເນາະ ທີ່ອາຈານອີງໃຫ້. ວັນນີ້ເຮົາຈະມາເຂົ້າສູ່ຫົວຂໍ້ໃໝ່ເລີຍເນາະ, ຫຼັກໆກໍຄືແມ່ນອາຈານຈະນຳພາມາພາກແຕ່ງຕົວຈິງຂອງເຮົາ, ມາເຂົ້າສູ່ບົດຮຽນໃໝ່ຂອງພວກເຮົາ. ວັນສຸກທີ 4 ເດືອນກຸມພາ ເດືອນ 2 ປີ 2022 Friday 4th February 2022 ວິຊາພາສາລາວ ພາກຫັດແຕ່ງ ບົດທີ 3 ຫົວບົດພັນລະນາຄົນເນາະ, ອີງໃສ່ໂຄງຮ່າງ ເປີດຫົວເລື່ອງ ເດີນເລື່ອງ ສະຫຼຸບເລື່ອງເນາະ. ມາເບິ່ງພາກແຕ່ງຕົວຈິງຮູບຮ່າງເນາະ. ໃນອາທິດກ່ອນທີ່ອາຈານອັດຄລິບມາ ກໍຄືແມ່ນໃນຫົວຂໍ້ນີ້ແມ່ນອາຈານໃຫ້ໄປແລ້ວໃນທິດສະດີເນາະ. ບັດນີ້ອາຈານຈະມາແຕ່ງໃນບົດເລື່ອງ ກໍຄືແມ່ນອີງໃສ່ຕາມໂຄງຮ່າງທີ່ໃນຄລິບທີ່ຜ່ານມາອາຈານໃຫ້ເນາະ. ບັດນີ້ເຮົາມາເບິ່ງຕົວຈິງເນາະ, ມາເບິ່ງຕິດຕາມໃນພາກແຕ່ງຕົວຈິງນຳອາຈານເລີຍ. ເນາະ ໃນຫົວບົດພັນລະນາຄົນ ຫົວບົດແມ່ນອາຈານຈະ ຫຼັກໆກໍຄືແມ່ນອາຈານຈະໃຫ້ແຕ່ງໃນຮູບແບບນັກຮຽນເກັ່ງໃນຮອບດ້ານເນາະ. ອາຈານໃຫ້ໃນພາກເປີດຫົວເລື່ອງ ມາເບິ່ງເລີຍ, ໃນເປີດຫົວເລື່ອງແມ່ນອາຈານຈະໃຫ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກແຖວ. ອາຈານແຕ່ງຕົວຢ່າງໃຫ້ເບິ່ງ ແມ່ນພວກຫຼານລອກແບບ ກໍຄືແມ່ນ ທ້າວສົມປະສົງ ວົງລືຊາ ອາຍຸ 11 ປີ ນັກຮຽນຫ້ອງ ປ.5 ຂອງໂຮງຮຽນປະຖົມສົມບູນແຫ່ງໜຶ່ງ ທີ່ເມືອງໄຊເສດຖາ ແຂວງອັດຕະປື. ລາວເປັນລູກຊາຍຫຼ້າຂອງລຸງກີແກ້ວ ແລະ ປ້າສົມດີ ເຊິ່ງທັງສອງຜົວເມຍເປັນຊາວນາຊາວສວນ. ໃນຄອບຄົວຂອງລາວມີອ້າຍ ເອື້ອຍ ນ້ອງນຳກັນສາມຄົນ. ອ້າຍກົກຮຽນຢູ່ຊັ້ນມັດທະຍົມປີທີ 6 ສ່ວນເອື້ອຍຮຽນຢູ່ຊັ້ນມັດທະຍົມປີທີ 3 ເນາະ. ອັນນີ້ແມ່ນເນື້ອໃນພາກເປີດຫົວເລື່ອງ. ບັດນີ້ມາເຂົ້າເນື້ອໃນພາກເດີນເລື່ອງ. ທ້າວສົມປະສົງເປັນຄົນທີ່ມີຮູບຮ່າງພໍດີ, ບໍ່ຕຸ້ຍ ບໍ່ຈ່ອຍ ບໍ່ເຕ້ຍ ແລະ ບໍ່ສູງປານໃດ, ແຕ່ແຂງແຮງດີ. ຈຸດມີຜິວດຳແດງ, ໃບໜ້າສວຍເໝືອນຮູບໄຂ່ດັງຄົມ, ຕາທັງສອງເບື້ອງເປັນສີນ້ຳຕານອ່ອນ, ຜົມຂອງລາວເປັນສີດຳເໝືອນກັບຖ່ານດັງໄຟ ແລະ ສັ້ນຢູ່ສະເໝີ. ລາວເປັນຄົນມີອາລົມດີ, ມັກຍິ້ມແຍ້ມແຈ່ມໃສ, ເວລາທັກທາຍກັບໝູ່ເພື່ອນກໍໃຊ້ວາຈາອັນນິ້ມນວນອ່ອນຫວານ ແລະ ສຸພາບຢູ່ສະເໝີ. ສົມປະສົງເປັນນັກຮຽນເກັ່ງຮອບດ້ານ, ໂດຍສະເພາະແມ່ນດ້ານວິຊາພາສາລາວ, ຄະນິດສາດ, ໂລກອ້ອມຕົວ ແລະ ວິຊາອື່ນໆ. ລາວເປັນຄົນມີລະບຽບວິໄນເຄັ່ງຄັດ ແລະ ດຸໝັ່ນ, ການໄປໂຮງຮຽນກໍສະໝ່ຳສະເໝີ ແລະ ທັນເວລາດີ. ເວລາຢູ່ໃນຫ້ອງຮຽນ ລາວກໍຕັ້ງໃຈຟັງຄຳຄູອະທິບາຍ, ສິ່ງໃດທີ່ບໍ່ເຂົ້າໃຈ ລາວກໍຍົກມືຂຶ້ນຖາມນາຍຄູໂລດ. ເມື່ອເຂົ້າໃຈແລ້ວ ລາວກໍຈະຈົດກ່າຍໃສ່ປຶ້ມຂຽນຂອງຕົນເພື່ອບໍ່ໃຫ້ຫຼົງລືມ. ໃນເວລາວ່າງ ລາວກໍມັກໄປຊອກຮູ້ຮ່ຳຮຽນ ແລະ ອ່ານເພື່ອຄົ້ນຄວ້າຫາຄວາມຮູ້ໃໝ່ຢູ່ຫ້ອງສະໝຸດເປັນປະຈຳ. ນອກຈາກການຮ່ຳຮຽນແລ້ວ, ສົມປະສົງຍັງໄດ້ເຂົ້າຮ່ວມກິດຈະກຳຕ່າງໆຂອງໂຮງຮຽນ ເຊັ່ນ ເຄື່ອນໄຫວວຽກງານເຍົາວະຊົນ, ການອອກແຮງງານ, ການອະນາໄມ, ເຮັດຄວາມສະອາດຕ່າງໆ, ການເຄື່ອນໄຫວວຽກງານສິລະປະວັນນະຄະດີ ເປັນຕົ້ນແມ່ນການຝຶກແອບຟ້ອນລວມໝູ່, ຍິງຊາຍ, ການສະແດງລະຄອນ ແລະ ຮ້ອງເພງກໍມ່ວນດີ. ການຫຼິ້ນກິລາ ໂດຍສະເພາະການຫຼິ້ນກິລາບານເຕະ ລາວກໍຫຼິ້ນໄດ້ດີ ແລະ ໄດ້ຖືກບັນຈຸເຂົ້າໃນທີມບານເຕະຂອງໂຮງຮຽນອີກດ້ວຍ. ເວລາຢູ່ເຮືອນລາວກໍໄດ້ເອົາໃຈໃສ່ແກ້ວຽກບ້ານ ຫຼື ບົດຝຶກຫັດທີ່ຄູເອົາໃຫ້ ແລະ ຍັງໄດ້ເຮັດວຽກຊ່ວຍພໍ່ແມ່ ເຊັ່ນ ປັດກວາດເຮືອນຊານ, ລ້າງຖ້ວຍລ້າງຈານ ແລະ ຊັກເຄື່ອງນຸ່ງຫົ່ມ ເປັນຕົ້ນ. ນອກນັ້ນລາວຍັງໄດ້ເຮັດສວນຄົວຊ່ວຍອ້າຍເອື້ອຍ ແລະ ວຽກໄຮ່ການນາຊ່ວຍພໍ່ແມ່ອີກດ້ວຍເນາະ. ອັນນີ້ສຳລັບເນື້ອໃນທີ່ອາຈານອ່ານມານີ້ກໍຄືແມ່ນເປັນພາກເດີນເລື່ອງ. ບັດນີ້ພາກສະຫຼຸບເລື່ອງ, ສົມປະສົງເປັນຄົນເກັ່ງທາງດ້ານການຮ່ຳຮຽນ ແລະ ການເຄື່ອນໄຫວນອກຫຼັກສູດ. ລາວສາມາດຊ່ວຍອະທິບາຍເນື້ອໃນບົດຮຽນໃຫ້ໝູ່ເພື່ອນເຂົ້າໃຈໄດ້ ແລະ ກ້າສະແດງຄວາມຄິດເຫັນຕ່າງໆ ຢ່າງມີເຫດຜົນ ແລະ ເປັນປະໂຫຍດ. ດັ່ງນັ້ນລາວຈຶ່ງຖືກຄັດເລືອກໃຫ້ໄປເສັງນັກຮຽນເກັ່ງວິຊາພາສາລາວລະດັບຊັ້ນປະຖົມ ແລະ ລາວກໍໄດ້ເສັງຕິດນັກຮຽນເກັ່ງຂັ້ນເມືອງ, ຂັ້ນແຂວງ ແລະ ຂັ້ນປະເທດຂອງສົກຮຽນປີນີ້ອີກດ້ວຍ. ສົມປະສົງເໝາະສົມແລ້ວທີ່ຖືກຂະໜານນາມວ່າເປັນນັກຮຽນເກັ່ງຮອບດ້ານ. ດັ່ງນັ້ນຄູ, ພໍ່ແມ່, ອ້າຍເອື້ອຍ, ໝູ່ເພື່ອນຈຶ່ງຮັກຫອມ ແລະ ເຊື່ອໝັ້ນໃນດ້ານຄວາມຮູ້ຄວາມສາມາດຂອງລາວເນາະ. ສຳລັບເນື້ອໃນພາກແຕ່ງຕົວຈິງທີ່ອາຈານອ່ານໃຫ້ຟັງ ກໍຄືແມ່ນອາຈານແຕ່ງເປັນຕົວຢ່າງໃຫ້ພວກຫຼານເບິ່ງ, ໃຫ້ລອກຮຽນແບບເບິ່ງວ່າ ໃນຮູບຮ່າງການພັນລະນາຄົນ ແມ່ນຕ້ອງອີງໃສ່ຕາມໂຄງຮ່າງເນາະ ທີ່ຮຽນມາໃນຄລິບທີ່ຜ່ານມາເນາະ. ໃນພາກແຕ່ງຕົວຈິງອາຈານອ່ານໃຫ້ຟັງແລ້ວເນາະ. ສຳລັບບົດຮຽນມື້ນີ້ແມ່ນອາຈານສອນກ່ຽວກັບການແຕ່ງຕົວຈິງໃຫ້ຖືກຕ້ອງ. ໜຶ່ງ ການເປີດຫົວເລື່ອງ. ພວກຫຼານສາມາດຂຽນຄຳເວົ້າສຳນວນເນາະ ໃຫ້ຖືກຕ້ອງໃນການຂຽນຫຼັກພາສາລາວ ຫຼື ໄວຍາກອນໃຫ້ຖືກເນາະ ແລະ ອ່ານໃຫ້ຜູ້ຟັງເຂົ້າໃຈເນື້ອຫາສຳຄັນ. ແລະ ບັດນີ້ສຳລັບພາກເດີນເລື່ອງ ກໍຄືແມ່ນອາຈານກຳນົດໃຫ້ ຖ້າໃຜມີຄວາມສາມາດແຕ່ງໄດ້ຮອດ 10 ແຖວ ອາຈານກໍຕົບມືຊົມເຊີຍ ຫຼືວ່າຮອດ 15 ແຖວເນາະ. ເພື່ອຫຍັງ? ເພື່ອໃຫ້ຂະຫຍາຍເນື້ອໃນໃຈຄວາມໃນບົດເລື່ອງນັ້ນ ວ່າຕົວລະຄອນນັ້ນຈະເອົາຜູ້ໃດເປັນຕົວລະຄອນເດັ່ນເນາະ ມາຍົກປະເດັນໃນການພັນລະນາຮູບຮ່າງລາວຄິງ ແລະ ເອົາເນື້ອໃນຊີວິດປະຈຳວັນສອດຄ່ອງເຂົ້າໄປໃນການແຕ່ງບົດເລື່ອງນີ້ເນາະ ເພື່ອອ່ານໃຫ້ຜູ້ອ່ານຜູ້ຟັງໄດ້ເຂົ້າໃຈ ຈັບອົກຈັບໃຈໃນເນື້ອໃນການແຕ່ງບົດພັນລະນາເຮົາ ບໍ່ໃຫ້ແຕ່ງສັບໄປສັບມາ ວົນໄປວົນມາເນາະ. ການໃຊ້ຄຳເວົ້າ ການຂຽນກໍໃຫ້ຖືກຕ້ອງສຳນວນເນາະ. ບັດນີ້ພາກສະຫຼຸບເລື່ອງ ຖ້ານ້ອງນັກຮຽນຜູ້ໃດສາມາດແຕ່ງໄດ້ຫຼາຍກວ່າອາຈານທີ່ອາຈານອ່ານໃຫ້ຟັງມື້ກີ້ນີ້ ອາຈານກໍຂໍຕົບມືຊົມເຊີຍເນາະ. ສຳລັບນ້ອງນັກຮຽນຜູ້ໃດທີ່ມີຄວາມຄິດນອກຈາກການທີ່ວ່າທີ່ອາຈານຂຽນເນື້ອໃນມາເມື່ອກີ້ນີ້ເນາະ ກໍແມ່ນໃຫ້ເພີ່ມເຕີມຕື່ມ. ຫຼັກໆອາຈານກໍຢາກໃຫ້ໄດ້ຫ້າແຖວ ຫຼືວ່າ 10 ແຖວຂຶ້ນໄປເນາະ ເວລາການສອບເສັງແມ່ນຈະໄດ້ຄະແນນສົມບູນດີເນາະ. ສຳລັບບົດຮຽນທີ່ອາຈານອັດຄລິບມາມື້ນີ້ເນາະ ເນື້ອໃນສຳຄັນກໍຄືແມ່ນຢາກໃຫ້ພວກຫຼານຮູ້ວິທີການແຕ່ງບົດພັນລະນາຮູບຮ່າງເລົ່າຄີງຂອງຄົນເຮົາເນາະ. ມາບົດນີ້